ສະບາຍດີເນາະທຸກຄົນ. ສຳລັບມື້ນີ້ກໍຈະເປັນພາສາອັງກິດຊັ້ນ ມ.2 ມື້ນີ້ກໍຈະເປັນບົດທີ 9 ເນາະ ຈະເປັນບົດຮຽນທີ 2 ຂອງພວກເຮົາ. ສຳລັບບົດນີ້ຈະເປັນຫົວຂໍ້ຂອງເພິ່ນແມ່ນ in our class ເນາະ in our class ກໍຄືໃນຫ້ອງຮຽນຂອງພວກເຮົາ ຫຼືວ່າໃນຊັ້ນຮຽນຂອງພວກເຮົາ. ໃນນີ້ຈຸດປະສົງເພິ່ນແມ່ນເພິ່ນບອກວ່າ In this lesson, students learn to use adjectives ເນາະ ຮຽນການນຳໃຊ້ຄຳຄຸນນາມ adjectives ແປວ່າຄຳຄຸນນາມ adjectives to compare ເນາະ compare ກໍຄືປຽບທຽບ more than two things ເນາະ ຫຼາຍກວ່າສິ່ງຂອງ ຫຼາຍກວ່າສອງຢ່າງ. ຄວາມໝາຍຂອງເພິ່ນເປັນແບບນີ້ເນາະ ແຕ່ວ່າຟັງບໍ່ເຂົ້າໃຈ. ແຕ່ວ່າໃນນີ້ຄືເພິ່ນຈະໃຫ້ປຽບທຽບ ມີຄວາມໝາຍວ່າບົດນີ້ເພິ່ນຈະປຽບທຽບແມ່ນ ພວກເຮົາຈະໄດ້ຮຽນກ່ຽວກັບໄວຍາກອນ ກ່ຽວກັບ adjective ເນາະ ອັນທີໜຶ່ງ. ອັນທີສອງມາແລ້ວແມ່ນ ເພິ່ນກໍຈະຂະຫຍາຍອອກໄປວ່າ comparative ກໍຄືການປຽບທຽບ ແລ້ວກໍ superlative ເນາະ ທີ່ເພິ່ນຢາກຈະສື່ໃຫ້ເຫັນໃນບົດນີ້ ກໍຄື superlative ກໍຄືແບບຄວາມໝາຍວ່າຈັ່ງໃດດີ? ຕົວຢ່າງວ່າສູງເນາະ tall ສູງ taller ສູງກວ່າ ແລ້ວກໍ the tallest ເນາະ ຄືສູງສຸດ ຢ່າງປະມານນີ້. ຄືເພິ່ນຈະສອນອັນຕົວນີ້ແຫຼະໃນບົດນີ້ນະ ແຕ່ວ່າວິທີການ ຈຸດປະສົງເພິ່ນແມ່ນ ເພິ່ນຢາກຟ້າວເນາະ ບໍ່ຄ່ອຍ ບໍ່ແຈ້ງປານໃດ. ຈັ່ງໃດກໍແນວເນາະ ມື້ນີ້ອາຈານຈະມາອະທິບາຍ ແລ້ວກໍວ່າບົດຮຽນນີ້ມີຫຍັງແດ່ ແລ້ວກໍມາຕອບກັນວ່າເຮົາຈະແກ້ໄດ້ແນວໃດເນາະ. ໂອເຄ ບັດນີ້ເຮົາມາເບິ່ງໃນຂໍ້ທີໜຶ່ງເນາະ ເປັນໝວດຂອງຄຳສັບ vocabulary ຈະມີຫຼາຍພໍສົມຄວນເນາະ. ເລີ່ມຈາກຄຳສັບທີໜຶ່ງເນາະ ຄຳວ່າອັນຕະລາຍເນາະ ພາສາອັງກິດວ່າ dangerous dangerous ແປວ່າອັນຕະລາຍ. The next one ອັນນີ້ຄຳສັບຄ່ອນຂ້າງສູງເນາະ education education ກໍຄືການສຶກສາ. ໂອເຄເນາະ ສອງຄຳລະ. ຕໍ່ໄປຄຳວ່າ only only ນີ້ປາກົດເຫັນໃນຫຼາຍບົດຄືກັນເນາະ ແປວ່າພຽງແຕ່ເນາະ ຫຼືວ່າເທົ່ານັ້ນເນາະ only ຕົວຢ່າງ ເຮົາອາດຈະເຫັນໃນບົດຕໍ່ໆໄປ. ບັດນີ້ຄຳສັບຕໍ່ໄປ ຄຳວ່າແຊບເນາະ delicious ເນາະ delicious ແປວ່າແຊບ ແຊບ. ຄຳໄປເນາະ ໜ້າສົນໃຈເນາະ interesting ເນາະ ບົດກ່ອນ ອາຈານບໍ່ຈື່ວ່າບົດໃດເນາະ ທີ່ເພິ່ນແປວ່າ interested ແປວ່າໜ້າສົນໃຈເນາະ ທີ່ຈິງເພິ່ນແປຜິດເນາະ ເພິ່ນຈະແປຖືກເນາະ interesting ຫຼືວ່າ interesting ກໍຄືໜ້າສົນໃຈ. ຕໍ່ໄປນະ cook cook ຖ້າວ່າເປັນຄຳນາມ ໜ້າຈະແປວ່າຜູ້ເຮັດອາຫານ ຫຼືວ່າພໍ່ຄົວແມ່ຄົວນະ ໃຊ້ຄຳວ່າ cook ບໍ່ໃຊ້ຄຳວ່າ cooker ເນາະ. ຖ້າເປັນ cooker ຈະເປັນແປວ່າເຕົາເນາະ ເຕົາແຕ່ງກິນຕ່າງໆ. ຕໍ່ໄປນະ ຄຳວ່າ expensive ນະ expensive expensive ກໍຄືລາຄາແພງ ສິ່ງທີ່ມີຄວາມແພງເນາະ ເປັນ adjective ຂອງເຂົາ. ແລະ ສຸດທ້າຍແມ່ນ important important ກໍເປັນ adjective ກັນເນາະ ແປວ່າສຳຄັນ. ໂອເຄ ສິ່ງທີ່ຄວນຈະໃສ່ນີ້ກໍຄື ພວກນ້ອງຕ້ອງຮູ້ວ່າຄຳຄຸນນາມແມ່ນຫຍັງກ່ອນນະ ເຮັດໜ້າທີ່ຫຍັງກ່ອນ. ຖ້າຮຽນໄວຍາກອນ ເຮົາຕ້ອງຮູ້ໜ້າທີ່ຂອງພາສາອັງກິດນຳ ແລ້ວກໍພາສາລາວນຳ ເພື່ອຄວາມເຂົ້າໃຈໃນການຮຽນບົດນີ້ເນາະ. ແລ້ວກໍຄູກໍຕ້ອງອະທິບາຍກ່ຽວກັບຄຳຄຸນນາມເຮັດໜ້າທີ່ຫຍັງນຳ. ຕໍ່ໄປຂໍ້ທີສອງຈະເປັນ grammar note ເນາະ ເພິ່ນບໍ່ໄດ້ຍົກຕົວຢ່າງມາຫຍັງມາເລີຍ ກໍເຂົ້າໃນໄວຍາກອນເລີຍ ກໍງ່າຍດີເນາະ. ນີ້ເພິ່ນໃຊ້ວ່າ the superlative ເນາະ adjective ເນາະ the superlative adjective ແມ່ນ adjective ທີ່ບອກເຖິງຄວາມທີ່ super ມີຄຳວ່າສູງສຸດ ທີ່ສຸດເນາະ ຢູ່ໃນນີ້. ມາເບິ່ງກັນເນາະ ມີຄຳວ່າ one syllable adjectives ອັນນີ້ເພິ່ນກໍແຍກອອກມາເປັນເນາະ adjective with two or more syllables syllables ຄືຕົວຢ່າງວ່າ tall ນີ້ຄືໜຶ່ງ syllable ເນາະ ເອີ້ນວ່າຕົວຢ່າງນີ້ເປັນ syllable ແຕ່ວ່າ boring ກໍເປັນ two syllable ຫຍັງປະມານນີ້ ຄືສອງພະຍາງເນາະ. ໂອເຄ ມາເບິ່ງໃນຂໍ້ທີໜຶ່ງກັນ adjective ເນາະ ກໍຄືຄຳຄຸນນາມ comparative ເນາະ ຄຳທີ່ປຽບທຽບ ຄຳຄຸນນາມໃນການປຽບທຽບ ແລ້ວກໍ superlative ຄຳຄຸນນາມທີ່ບອກເຖິງຄວາມທີ່ສຸດເນາະ ທີ່ດີສຸດ ສູງສຸດ ຫຍັງປະມານນີ້. ມາເບິ່ງກັນເນາະ ຄຳສັບທີໜຶ່ງກໍເປັນ tall ເນາະ ຖ້າເປັນ comparative ຈະໃຊ້ວ່າ taller the tallest ເນາະ ຕື່ມ es ເຂົ້າໄປ ໃນຮູບແບບທີ່ເປັນ ເອີ້ນວ່າ one syllable ເນາະ ທີ່ມີພະຍາງດຽວ. Young ເນາະ ເປັນ younger ແລ້ວກໍ the youngest ເນາະ ຢູ່ໃນນີ້. Young ແປວ່າໜຸ່ມເນາະ ໜຸ່ມກວ່າ ແລ້ວກໍໜຸ່ມທີ່ສຸດ. Old ເນາະ ເກົ່າຫຼືແກ່. Older ເກົ່າແກ່ກວ່າ ແລ້ວກໍ the oldest ຄືເກົ່າແກ່ທີ່ສຸດ. ບັດນີ້ look at the spelling ຕົວນີ້ສຳລັບເພິ່ນໃຫ້ spell ຄືກັນເນາະ. ບົດຜ່ານມາເຮົາກໍໄດ້ຮຽນແລ້ວ ກໍຈະເປັນ hot fat heavy ກໍຈະປ່ຽນຮູບແບບຂອງການ spell ນະ ຖ້າວ່າລົງທ້າຍດ້ວຍຕົວ T ເນາະ ເອີ້ນວ່າມີສາມຄຳທີ່ມີແຕ່ສາມ ເອີ້ນວ່າສາມ letter ມີແຕ່ສາມໂຕນີ້ ເຮົາກໍຕ້ອງໄດ້ຕື່ມອີກ letter ໜຶ່ງ. ຕົວຢ່າງວ່າ hot ກໍເປັນ hotter and the hottest ເນາະ ໃຊ້ຄຳວ່າ the ເນາະ ເຂົ້າໄປ superlative ທຸກຄັ້ງເນາະ superlative ຈະຕື່ມ the ເຂົ້າໄປທຸກຄັ້ງເລີຍ. ໂອເຄ ບັດນີ້ຈະເປັນຕໍ່ໄປເນາະ ຈະເປັນ adjective with two or and more syllables ມີຫຼາຍພະຍາງເນາະ ມີຄວາມໝາຍວ່າສອງ ຫຼື ຫຼາຍພະຍາງ. ຕົວຢ່າງຄຳວ່າ boring ເນາະ boring ຫຼືວ່າ bored ເນາະ ສອງຄວາມໝາຍນີ້ມີຄວາມໝາຍແຕກຕ່າງກັນເດີ. boring ນີ້ແປວ່າໜ້າເບື່ອ bored ເບື່ອ ມີຄວາມໝາຍວ່າຂ້ອຍຮູ້ສຶກເບື່ອໃນອັນໜຶ່ງເນາະ ເຊັ່ນວ່າເບື່ອ boring ຈະໃຊ້ more boring ກໍຄືໜ້າເບື່ອກວ່າ more bored ກໍໜ້າເບື່ອ. ທີ່ຈິງເພິ່ນຕ້ອງແຍກເນາະ ໜ້າເບື່ອ ຂ້ອຍມີຄວາມໝາຍວ່າຮູ້ສຶກໜ້າເບື່ອກວ່າເນາະ the most boring ກໍຄືໜ້າເບື່ອທີ່ສຸດ ແລ້ວກໍຮູ້ສຶກໜ້າເບື່ອທີ່ສຸດ. expensive ເນາະ ມີສາມພະຍາງເນາະ expensive ເນາະ ມີສາມພະຍາງ ກໍໃຊ້ວ່າ more expensive and the most expensive ບໍ່ໃຊ້ວ່າ expensiver ເນາະ ບໍ່ໃຊ້ເນາະ ຕົວນີ້ ເພາະວ່າມີສາມພະຍາງ. ໂອເຄ ຕໍ່ໄປ beautiful ເນາະ beautiful ກໍຈະວ່າງາມເນາະ ໃຊ້ more beautiful and the most beautiful ງາມທີ່ສຸດ. dangerous ເນາະ ອັນຕະລາຍ more dangerous ກໍຄືອັນຕະລາຍກວ່າ and the most dangerous ຄືອັນຕະລາຍທີ່ສຸດ. ນອກຈາກນີ້ກໍຍັງມີເອີ້ນວ່າ irregular comparisons irregular ກໍຄືອະປົກກະຕິ comparisons ກໍຄືການປຽບທຽບ. ຕົວຢ່າງວ່າ good ເນາະ good ແປວ່າດີ ຖ້າວ່າເປັນດີກວ່າຈະ better ເນາະ the best ເນາະ ດີທີ່ສຸດ. ຕໍ່ໄປນະ ຄຳວ່າ bad ເນາະ ບໍ່ດີ ກໍຖ້າວ່າບໍ່ດີກວ່າເນາະ ກໍໃຊ້ວ່າ worse ເນາະ worst the worst ເນາະ ນີ້ກໍໃສ່ຢູ່ນີ້ ກໍຄືບໍ່ດີທີ່ສຸດ. ກໍ many ເນາະ ຫຼືວ່າ much ກໍຈະເປັນ more ກັບ and the most ເນາະ ຈະເປັນຮູບແບບນັ້ນ. ອາຈານບໍ່ແນ່ໃຈວ່າເພິ່ນຈະມີຕາຕະລາງ ມີຕົວຢ່າງທີ່ດີໆໃຫ້ເບິ່ງບໍ່. ວັນນີ້ຂໍ້ທີສາມຈະເປັນ listen and repeat ເນາະ ຟັງແລ້ວກໍເວົ້າ listen and repeat after the teacher ຟັງແລ້ວກໍເວົ້າຕາມຄູສອນເນາະ ຢູ່ໃນນີ້ ກໍຈະຄືເກົ່າເນາະ ຄ້າຍໆ pattern ອັນດຽວກັນກັບບົດທີ່ຜ່ານມາ ກໍຈະມີຊື່ເນາະ ຈະມີຊື່ທອງດີ ອາຈານຄິດວ່າຄົນນີ້ໜ້າຈະເປັນທອງດີເນາະ ຈັນທີ and ຄຳມີ ທອງ names and the next age ເນາະ ທອງດີ 13 14 and 15 height ເນາະ ຄວາມສູງ 138 centimeter ເນາະ 145 centimeter and 170 centimeter ໂອ້ family ເນາະ ຄອບຄົວຂອງ five brothers one sister one brother one sister and only child ເນາະ ມີພຽງລູກຄົນດຽວ ເປັນພຽງລູກຄົນດຽວວ່າຊັ້ນ ຄຳມີເປັນພຽງລູກຄົນດຽວ. ບັດນີ້ເຮົາມາເບິ່ງໃນນີ້ເນາະ ເພິ່ນເຮັດ ຫຼັງຈາກໃຫ້ຂໍ້ມູນມາແລ້ວ ແລ້ວກໍເພິ່ນອອກມາສ້າງເປັນປະໂຫຍກ ເປັນປຽບທຽບກັນ. ອັນນີ້ມີສາມຄົນ ເພື່ອຈະເຫັນເປັນຫຍັງ ເພື່ອໃຫ້ສັງເກດວ່າອັນໜຶ່ງຈະໃຊ້ adjective comparative ແລ້ວກໍ superlative ແນວໃດ. ໃນນີ້ເພິ່ນວ່າຄຳດີ is the oldest boy ກໍຄືຄຳດີເປັນເດັກນ້ອຍຜູ້ຊາຍທີ່ອາຍຸສູງທີ່ສຸດເນາະ ອາຍຸຫຼາຍທີ່ສຸດ oldest boy ຫຼືວ່າເຖົ້າທີ່ສຸດວ່າຊັ້ນ. ຄຳດີ is the tallest boy ເນາະ ຄຳດີເປັນຄົນ ເປັນຜູ້ຊາຍທີ່ສູງທີ່ສຸດ. ຄຳດີ is the heaviest boy ເນາະ ທີ່ມີນ້ຳໜັກຫຼາຍທີ່ສຸດ ເປັນເດັກຊາຍທີ່ມີນ້ຳໜັກຫຼາຍທີ່ສຸດ and ທອງ has got the biggest family ທອງມີຄອບຄົວທີ່ໃຫຍ່ທີ່ສຸດ. ຄຳດີ has got the smallest family ຄຳດີມີຄອບຄົວທີ່ນ້ອຍທີ່ສຸດ. ຄຳນີ້ຄຳໃໝ່ເນາະ ໃຊ້ວ່າ the smallest ເນາະ ເພິ່ນບໍ່ໄດ້ໃສ່ຢູ່ໃນຫັ້ນ. ບັດນີ້ຂໍ້ທີສີ່ກໍເບິດເທົ່ານັ້ນເນາະ. ຂໍ້ທີສາມກໍຟັງແລ້ວກໍເວົ້າຕາມຄູສອນ ເພິ່ນວ່າແບບຊັ້ນ ກໍຄົງຈະມີແຕ່ເທົ່ານັ້ນ ເພິ່ນກໍບໍ່ໄດ້ອະທິບາຍຫຍັງຕື່ມ. ຕໍ່ໄປຂໍ້ທີສີ່ເນາະ say and write ກິດຈະກຳ say and write ເພິ່ນບອກວ່າ take turns to say and write more sentence about the three people above ກໍຄືປ່ຽນກັນຖາມເນາະ ແລ້ວກໍຂຽນປະໂຫຍກຕ່າງໆເນາະ ກ່ຽວກັບສາມຄົນຂ້າງເທິງນັ້ນເພີ່ມເຕີມ. ຕົວຢ່າງວ່າ ທອງດີ is the youngest boy ທອງດີເປັນ ທອງເປັນທອງດີເນາະ ທອງເປັນຄົນທີ່ ອາຍຸນ້ອຍທີ່ສຸດວ່າຊັ້ນ. ກໍຕໍ່ໄປເນາະ ເຮົາກໍໃສ່ວ່າ ທັນທີ ເຮົາກໍໃສ່ better ນຳເນາະ ບໍ່ແມ່ນ better ແມ ໃສ່ວ່າ younger ທັນທີ ທອງດີ is younger than ຄຳດີກໍໄດ້ເນາະ. ທອງດີ ແມ່ນທອງດີ ທອງ is younger than ຈັນທີ and ຄຳດີ. ຂໍໂທດເນາະ. ຕໍ່ໄປມານີ້ ອັນນີ້ກໍຈະ ຖ້າຂຽນປະໂຫຍກເນາະ ກໍຈະສາມາດໄດ້ຂຽນໄດ້ຫຼາກຫຼາຍເລີຍ. ບັດນີ້ຂໍ້ທີ 5 ເນາະ ອາຈານຈະໄປຂໍ້ທີ 5 ກໍຈະເປັນ ask and answer ຖາມແລະຕອບ. Work in groups of three to find the answer to the questions below and report to the class. ເພິ່ນບອກວ່າເຮັດເປັນກຸ່ມ ເຮັດເປັນກຸ່ມລະສາມຄົນ ແລ້ວກໍຊອກຫາຄຳຕອບເພື່ອຕອບ ຊອກຫາຄຳຕອບເພື່ອຕອບຂອງຄຳຖາມຂ້າງລຸ່ມນີ້ວ່າຊັ້ນ. ມີຫຍັງແດ່? ເຮົາມາເບິ່ງເນາະ ຄຳຕອບວ່າ In our group, the tallest person is ໃນກຸ່ມຂອງພວກເຮົາແມ່ນ ອັນນີ້ເປັນກິດຈະກຳໃນຫ້ອງເນາະ ຄົນທີ່ສູງທີ່ສຸດແມ່ນໃຜ ເຮົາກໍບອກຊື່ເຂົ້າໄປເນາະ. ອາຈານຈະອະທິບາຍຕົວນີ້ກັນ Who is the oldest ເນາະ in our group ແມ່ນໃຜເປັນຄົນທີ່ອາຍຸຫຼາຍທີ່ສຸດໃນກຸ່ມຂອງພວກເຮົາ. Who is the youngest ແມ່ນໃຜເປັນຄົນທີ່ອາຍຸນ້ອຍທີ່ສຸດ ຫຼືວ່າໜຸ່ມທີ່ສຸດໃນກຸ່ມຂອງພວກເຮົາ. Who is the tallest in our group ແມ່ນໃຜເປັນຄົນທີ່ສູງທີ່ສຸດໃນກຸ່ມຂອງພວກເຮົາ. Who is the shortest ເນາະ in our group ໃຜເປັນຄົນທີ່ເຕ້ຍທີ່ສຸດໃນກຸ່ມຂອງພວກເຮົາ. Who is the heaviest ເນາະ in our group ແມ່ນໃຜເປັນຄົນທີ່ໜັກທີ່ສຸດໃນກຸ່ມຂອງພວກເຮົາ. ປະມານນັ້ນເນາະ. ແລ້ວກໍ who has the biggest family ກັນ who has the smallest family ແມ່ນໃຜທີ່ມີຄອບຄົວໃຫຍ່ສຸດ ແລ້ວກໍຄອບຄົວນ້ອຍສຸດເນາະ ຢູ່ໃນນີ້. ກໍຄຳຖາມງ່າຍໆເນາະ ສຳລັບຊັ້ນ ມ.2 ຂອງພວກເຮົາ. ຕໍ່ໄປເນາະ ຂໍ້ທີ 6 ກໍຈະເປັນ write and say ເນາະ ຂຽນແລ້ວກໍເວົ້າ. Write and say true sentence in your class. Use a comparative and superlative ເນາະ. ອັນນີ້ເພິ່ນບອກວ່າໃຫ້ຂຽນກ່ຽວກັບປະໂຫຍກທີ່ເປັນຈິງເນາະ ຫຼືວ່າຄວາມຈິງ ກ່ຽວກັບຫ້ອງຂອງເຈົ້າ ໂດຍການນຳໃຊ້ comparative ກັບ superlative ກໍຄືການປຽບທຽບດີກວ່າ ແລ້ວກໍດີສຸດ ຫຼືວ່າກວ່າ ແລ້ວກໍສຸດເນາະ ຢູ່ໃນນີ້. ຕົວຢ່າງວ່າ ຄຳ ອັນນີ້ຊື່ຄົນສົມມຸດຂຶ້ນມາເນາະ ເຊິ່ງບໍ່ກ່ຽວກັບຂໍ້ທີ່ຂ້າງເທິງລະ ຂໍ້ຕໍ່ຂ້າງເທິງນັ້ນ. ຄຳ is taller than ແດງເນາະ ຄຳແມ່ນສູງກວ່າແດງ. ດາຣາ is the most beautiful in the class ກໍຈະປະມານນີ້ເນາະ. ອາຈານບໍ່ຮູ້ວ່າມີໃຜແນ່ນອນ ຖ້າອາຈານມີກໍຈະມີແບບນີ້. ອາຈານຈະລອງຂຽນປະໂຫຍກໝ່ອງນີ້ ເຮົາກໍໃສ່ວ່າ ດາຣາເນາະ ດາຣາ is youngest girl ເນາະ ໃສ່ girl ເບີດຊະຊັ້ນແຫຼະ girl in the class. ໂອເຄ ຂໍ້ທີສອງເດ ອັນນີ້ເຮົາກໍໃສ່ອັນນ່າ ດາຣາເນາະ ໃສ່ຄຳຊະ ຄຳ is older than ດາຣາ. ໂອເຄເນາະ ປະມານນີ້ເນາະ ເຮົາກໍສາມາດໃຊ້ ສ້າງໄປເລື້ອຍໆ. ຕົວຢ່າງວ່າແດງ ເຮົາກໍໃສ່ວ່າແດງ is taller ກໍໄດ້ ແດງ is taller than ເນາະ taller than ໃສ່ວ່າດາຣາກໍແລ້ວກັນເນາະ. ແລ້ວກໍໃສ່ ມີຫຍັງອີກ ຄຳ is the heaviest in the class. ໂອເຄ ປະມານນີ້ເນາະ ອາຈານກໍອາດຈະເຮັດໃຫ້ເປັນປະມານ ຂໍ້ນີ້ປະມານສີ່ຂໍ້ເນາະ. ບັດນີ້ເຮົາມາເບິ່ງໂຕຕໍ່ໄປຂອງພວກເຮົາ ຈະເປັນ look and say ກໍຄືເບິ່ງແລ້ວກໍເວົ້າ. Compare and say true sentences about two things to your partner ເນາະ ໃຫ້ສົມທຽບແລ້ວກໍເວົ້າປະໂຫຍກເນາະ ກ່ຽວກັບຂອງສອງຢ່າງກັບໝູ່ຂອງເຈົ້າ. ຕົວຢ່າງວ່າ computer are more expensive than televisions ຄອມພິວເຕີແມ່ນແພງກວ່າ ໂທລະພາບແມ່ນບໍ່? ຕໍ່ໄປເນາະ Chicken is more delicious than pork. ໄກ່ແມ່ນແຊບກວ່າໝູແມ່ນບໍ່? ອັນນີ້ແລ້ວແຕ່ເນາະ ເປັນຄວາມຄິດເຫັນຂອງໃຜມັນ ບາງຄົນກໍມັກໝູ ບາງຄົນກໍມັກໄກ່ ແລ້ວແຕ່ເນາະ. ອັນນີ້ອາຈານບໍ່ນັ້ນ ມັນແຍກໄດ້ຍາກຄືກັນ. ຕໍ່ໄປເນາະ ອັນນີ້ເປັນ grasshopper ຕົວນີ້ເພິ່ນໜ້າຈະໃສ່ ant ບໍ່? And butterfly and I don't know this insect. ບໍ່ຮູ້ວ່າແມງໄມ້ນີ້ເປັນແມງຫຍັງ. I think grasshopper ຕັກກະແຕນບໍ່? Okay, a butterfly is more beautiful than ant ຫຼາຍກວ່າມົດເນາະ ຄິດວ່າ. Okay, what is that? A cat? I don't know. ຊື່ຈອນພອນເນາະ ນີ້ໜ້າຈະເປັນຈອນພອນ ອາຈານບໍ່ຮູ້ວ່າຈອນພອນເປັນພາສາອັງກິດ. Maybe next time. ເພິ່ນໜ້າຈະໃຫ້ຊື່ມາເນາະ ອັນນີ້ ຄັນບໍ່ໃຫ້ຊື່ມາ ນັກຮຽນນີ້ງົງແນ່ນອນ ນັກຮຽນບໍ່ຮູ້ແນ່ນອນ ອາຈານຍັງບໍ່ຮູ້ວ່າຈອນພອນ. I assume ເນາະ ອາຈານສົມມຸດວ່າເປັນແມວກໍແລ້ວກັນ cat. ນີ້ໃຊ້ຄຳວ່າ cobra ເນາະ cobra cobra ຄືງູເຫົ່າ is ອັນນີ້ໃຊ້ວ່າ are ເນາະ ໃຊ້ວ່າ are ມີສອງຕົວເລີຍ are dangerous ເນາະ are more dangerous than cats. ໂອເຄ ງູແມ່ນອັນຕະລາຍກວ່າແມວ. ໂອເຄ the next one, interesting ໜ້າສົນໃຈເນາະ ອັນນີ້ເຮົາກໍໃຊ້ເປັນຫຍັງ English conversations ການສົນທະນາພາສາອັງກິດ mathematics ອັນນີ້ກໍແລ້ວແຕ່ເຮົາອາດຈະໃສ່ສຳລັບ ສົມມຸດວ່າພາສາອັງກິດໜ້າສົນໃຈກວ່າຄະນິດສາດ ເອົາ English conversations are more interesting than maths. Okay. Chicken is more delicious than pork. This one is ham. Ham ຖ້າເປັນຂາແຮມແບບຊີ້ນະແຊບເດ້ເນາະ ແຊບກວ່າໄກ່ແນ່ນອນ. ໂອເຄ ປະມານນັ້ນເນາະ ແຕ່ວ່າເພິ່ນກຳນົດມາໃຫ້ແນວນັ້ນເດຊະ. ບັດນີ້ຂໍ້ທີ 8 ເນາະ ຂໍ້ທີ 8 ຈະເປັນ complete ເນາະ complete the words with er. ຈົ່ງເຮັດໃຫ້ປະໂຫຍກເນາະ ຕື່ມປະໂຫຍກນີ້ດ້ວຍຄຳວ່າ er ຫຼືວ່າ est, then give the answer. ຫຼັງຈາກນັ້ນກໍຕອບເນາະ. ອາຈານຈະພາເຂົ້າມາເບິ່ງຂໍ້ທີ 8 ກັນ. ໃນນີ້ຂໍ້ທີ 8 ເນາະ ຂໍ້ທີ 8 ເຮົາກໍຈະມີຕົວຢ່າງວ່າ example, how old is the youngest girl in your class? ມີຄວາມໝາຍວ່າອາຍຸຄົນທີ່ໜຸ່ມທີ່ສຸດຫັ້ນນະ ອາຍຸຈັກປີໃນຫ້ອງຂອງເຈົ້າຫັ້ນ? She is 12 years old. ໂອ້ ນີ້ເປັນຄຳຖາມກວ້າງຫຼາຍເນາະ ຍາກຫຼາຍຕົວນີ້. ຢ່າອ່ານເນາະ ອາຍຸນ້ອຍທີ່ສຸດ ອັນນີ້ມັນກໍມີຫຼາຍເປັນເດືອນເປັນຫຍັງຕ່າງໆ. ຕໍ່ໄປເນາະ A, number one, how old is the oldest? ອັນນີ້ oldest ນະ the oldest ເນາະ ໃສ່ຄຳວ່າ est ເຂົ້າໄປ boy in your class. ອາຍຸແກ່ ນ້ອຍທີ່ສຸດຂອງ ສູງທີ່ສຸດໃນຫ້ອງຂອງເຈົ້າແມ່ນອາຍຸຈັກປີ? ສົມມຸດອາຈານໃສ່ 15 ຖ້າເປັນ more ເນາະ ອາດຈະເປັນ 15 ຫຼື 16 ປີ. The next one, number two, is your best friend, a best friend taller than you? ເນາະ ກໍໃຊ້ຄຳວ່າ taller ເນາະ ສູງກວ່າເຈົ້າແມ່ນບໍ່? ອັນນີ້ເຮົາ ເວລາເຮົາຕອບນີ້ ເຮົາຕອບ yes ຕອບ yes ຫຼື no ເນາະ yes, he or she ເນາະ ອາຈານເປັນຜູ້ຊາຍ ໃຊ້ວ່າ yes, he is ຫຼືວ່າຖ້າວ່າເປັນ no ແມ່ນຫຍັງ no ເນາະ he doesn't. ໃນນີ້ເນາະ ຖ້າວ່າເປັນອັນນະ ຖ້າວ່າເປັນຜູ້ຍິງເນາະ ເຮົາກໍໃສ່ຄຳວ່າ she ເນາະ ປ່ຽນຈາກລາວຜູ້ຊາຍເປັນລາວຜູ້ຍິງເນາະ. ອັນນີ້ອາຈານພິມຜິດເດ້ນີ້ ອາຈານຕ້ອງໃສ່ເນາະ ເປັນຕົວພິມນ້ອຍເນາະ ຕົວນີ້. ອັນນີ້ກໍຄືກັນເນາະ ໃສ່ຕົວພິມນ້ອຍ. Okay, the next, number three, who's got the longest ເນາະ ນີ້ໃສ່ຄຳວ່າ gest ເນາະ ຄັນມີ the ລົງຂຶ້ນໜ້ານີ້ ເຮົາໃສ່ gest est ແລ້ວເນາະ hair in your class. ແມ່ນໃຜມີຜົມຍາວທີ່ສຸດໃນຫ້ອງ? ເອົາຕົວຢ່າງ ອາຈານເອົາດາລາກໍແລ້ວກັນນະ ເມື່ອກີ້ຢືມດາລາ ດາລາ has ເຮົາກໍຕອບນີ້ກໍພໍແລ້ວ ຊື່ ສົມມຸດເດີ ນີ້ຊື່ດາລາ. The next one, number four, what is the highest ເນາະ mountain in Laos. It's ພູ it's called ເນາະ it's called ໃສ່ L ເນາະ ເອີ້ນວ່າ it's ພູເບ້ຍເນາະ ໃສ່ວ່າພູ ອັນນີ້ເນາະ ພູເບ້ຍ. Mountains ເນາະ. Okay, and the next one, number five. ອາຈານອາດຈະສະກົດເນາະ ພູເບ້ຍ ພູເບ້ຍ ອາຈານອາດຈະສະກົດຜິດ ອາຈານບໍ່ຮູ້ວ່າພູເບ້ຍສະກົດແນວໃດເນາະ ມັນເປັນຊື່ພູເບ້ຍ maybe AIY or IAY, I don't know. ພູເບ້ຍເນາະ. And the next one, number five, is the Mekong longer than the Amazon? Longer ເນາະ is the Mekong longer than the Amazon? Amazon River or Amazon Basin or Amazon Forest ເນາະ ອັນນີ້ກໍໃສ່ Amazon River. ຕົວນີ້ເຮົາກໍໃສ່ຄຳວ່າ no ເນາະ ຕອບວ່າ no, it is not. ຕອບງ່າຍໆເນາະ ຕົວນີ້ ເຮົາວ່າເຮົາຕອບຕົວນີ້. The next one, number six, can a tiger run fast than a zebra? ດຽວເດີ tiger ບໍ່ faster ເນາະ run faster than a zebra. ອັນນີ້ກໍຈະວ່າ no ເນາະ ອາຈານຕອບ no ເລີຍ. No, it's tiger ເນາະ a tiger ອັນນີ້ເຮົາໃສ່ວ່າ it can't. No, it can't ເນາະ it can't. ໂອເຄ ກໍຈະປະມານນັ້ນເນາະ ຂໍ້ທີ 8. ບັດນີ້ເຮົາມາເບິ່ງໃນຂໍ້ທີ 9 ເລີຍ ຈະເປັນ ຂໍ້ທີ 9 ຈະເປັນ complete ເນາະ complete ເຮັດໃຫ້ສົມບູນ give the comparative and superlative of the following adjectives ເນາະ ຕົວນີ້ກໍເປັນເພິ່ນໃຫ້ປ່ຽນວ່າຊັ້ນໄປເນາະ ຕົວຢ່າງຄຳວ່າ small ເຮົາກໍຕື່ມຫຍັງ ມັນກໍເປັນ comparative ມັນກໍເປັນ smaller ເນາະ smaller ແລ້ວຕົວນີ້ເດ້ ເຮົາກໍໃສ່ວ່າ smallest ເນາະ smallest. ໂອເຄ tall ກໍຄືກັນເນາະ ໃສ່ຄຳວ່າ taller and tallest ເນາະ ໃສ່ຄຳວ່າ the tallest. ຕໍ່ໄປ wider ເນາະ ກໍເປັນ wider ກໍໃສ່ວ່າ widest. Large ເນາະ ເປັນ larger. ໂອເຄ and largest. ໂອເຄ big ເນາະ ນີ້ກໍໃສ່ຄຳວ່າ bigger ເນາະ big ກໍຕື່ມ G ເຂົ້າໄປອີກຕົວໜຶ່ງເນາະ ຈະເປັນ ເວລາເຮົາ ມັນມີສາມ ເອີ້ນວ່າສາມ letter ເຮົາຕ້ອງຕື່ມເຂົ້າໄປອີກຕົວໜຶ່ງ ມີສາມຕົວອັກສອນ. ອັນນີ້ກໍຈະເປັນ biggest. ໂອເຄ hot ເນາະ ເປັນ hotter ແລ້ວກໍຕົວນີ້ຈະເປັນ hottest ຕື່ມ T ໜຶ່ງເນາະ. ໂອເຄ good ເນາະ ກໍຈະເປັນແມ່ນຫຍັງ better ອັນນີ້ເປັນ best ເນາະ best ດີທີ່ສຸດ bad ເປັນ worse worst ອັນນີ້ກໍເປັນ worst ST pretty ກໍໃສ່ວ່າ prettier ເນາະ ອັນນີ້ເປັນຄຳໃໝ່ຂອງເຮົາ ປ່ຽນ Y ເນາະ ເປັນ IER ເນາະ ລືມໄປ prettiest ເນາະ ປ່ຽນ ETT ເນາະ IEST prettiest. ໂອເຄ heavy ກໍຄືກັນເນາະ ເປັນ heavy heavier ແລ້ວກໍເປັນ ໂອ້ pretty ແປວ່າງາມເນາະ ງາມກວ່າ ງາມສຸດ ຫຼືວ່າຕໍ່ໄປ heavy ກໍເປັນ heavier ກໍໜັກ ໜັກກວ່າເນາະ ເປັນ heaviest ຢູ່ນີ້ slow slower ເນາະ ກໍເປັນ ແລ້ວກໍ the next ເນາະ slower the O ເນາະ slower and slowest. Okay, and the next one, number 10 ເນາະ ສຳລັບຂໍ້ທີ 10 ອາຈານຄົງຈະຢຸດຢູ່ນີ້ເນາະ ຖ້າເຮັດຕົວນີ້ແລ້ວ ແລ້ວກໍ ເພາະວ່າຂໍ້ທີຕໍ່ໄປມັນກໍຄ້າຍໆກັນເນາະ ມັນໜ້າເບື່ອ. Read and complete the sentences with comparative adjectives. ຕົວຢ່າງວ່າ ນີ້ເພິ່ນບອກວ່າໃຫ້ອ່ານ ແລ້ວກໍເຮັດໃຫ້ປະໂຫຍກນີ້ສົມບູນດ້ວຍ comparative ເນາະ ໂດຍການປະໂຫຍກ ໂດຍໃຊ້ comparative adjectives ເນາະ ເພື່ອປຽບທຽບ. ຕົວຢ່າງວ່າ she isn't very old ລາວບໍ່ໄດ້ເຖົ້າຫຼາຍເນາະ. You are ອັນນີ້ແມ່ນຫຍັງ? ເອົາຕົວຢ່າງເນາະ he He isn't very tall ລາວບໍ່ໄດ້ສູງຫຼາຍເນາະ. You are taller than him ເນາະ. ຕົວນີ້ເຮົາກໍໃສ່ວ່າ you are older ເນາະ than her. ອັນນີ້ຖ້າເປັນຜູ້ຍິງເຮົາໃຊ້ຄຳວ່າ her ເນາະ ໃນນີ້. I'm not a very good cook ຂ້ອຍເຮັດກິນບໍ່ແຊບ. You are ອັນນີ້ກໍໃຊ້ຄຳວ່າ you are better ເນາະ you are better cook than me. Okay, you are better than me. Okay, ຕໍ່ໄປ they haven't got much money ພວກເຂົາບໍ່ມີເງິນຫຼາຍ. You've got ອັນນີ້ໃສ່ວ່າ you got ອັນນີ້ກໍໃສ່ວ່າ ໃນຫັ້ນເພິ່ນໃສ່ວ່າ more money than them ເນາະ than ອັນນີ້ກໍໃສ່ວ່າ them ເຂົ້າໄປ. ອັນນີ້ຈະຄ່ອນຂ້າງຍາກເນາະ ພໍສົມຄວນ. ຕໍ່ໄປ ຂໍ້ number five, I can run very fast. You can ຂ້ອຍສາມາດແລ່ນໄດ້ໄວເນາະ ເປັນ comparative. ນີ້ກໍໃສ່ faster. You can run faster than me. Okay. He doesn't work hard ລາວບໍ່ໄດ້ເຮັດວຽກໜັກ. You work harder ເນາະ ກໍໃຊ້ຄຳວ່າ harder than him ເນາະ ຢູ່ໃນນີ້. ໂອເຄ ກໍຈະປະມານນັ້ນເນາະ ເວລາອາຈານຕື່ມໃສ່ກໍຢູ່ທີ່ປະມານນີ້ ຫວັງວ່າຄົງຈະຖືກເນາະ. ຕໍ່ໄປກໍຈະເປັນຂໍ້ສຸດທ້າຍເປັນ B ອັນນີ້ຈະເປັນ superlative ເນາະ ເຮົາກໍຈະມາປ່ຽນກັນຄືເກົ່າເນາະ. ເພິ່ນບອກວ່າ this house is very old ເຮືອນຫຼັງນີ້ເກົ່າຫຼາຍ. It's the oldest house in the town ນີ້ເປັນເຮືອນທີ່ເກົ່າທີ່ສຸດໃນຕົວເມືອງ. ໄວຍາກອນເນາະ ກໍແນວນີ້ລະ ມັນຄ່ອນຂ້າງບໍ່ຄ່ອຍໄດ້ໃຊ້ເນາະ ຮຽນໄປມັນໜ້າເບື່ອ ແຕ່ກໍລອງມາເຮັດເນາະ ແປວ່າເປັນສຽງຊັ້ນ ມີແບບຊີ້ເດ້ຊັ້ນເນາະ. ຂໍ້ທີໜຶ່ງບອກວ່າ it was a very happy day. It was ໃຊ້ຄຳວ່າ happiest ເນາະ ເຮົາກໍໃສ່ວ່າ it was the most happiest day ເນາະ of my life. Okay. It's a very good film. Film ອັນນີ້ກໍໃສ່ວ່າ is the good ເຮົາໄປໃສ່ is the best ເນາະ film ເນາະ ຢ່າລືມ film ເນາະ I've ever seen ເປັນໜັງທີ່ດີທີ່ສຸດທີ່ຂ້ອຍໄດ້ເຫັນມາ ໄດ້ເບິ່ງມາ. Number three, she is a very beautiful singer. ລາວເປັນຄົນທີ່ຮ້ອງເພງ ລາວເປັນນັກຮ້ອງທີ່ງາມຫຼາຍ. ອັນນີ້ກໍໃສ່ວ່າ she is the most ເນາະ ໃສ່ the most beautiful E A U singer. ໂອເຄ ເນາະ ປະມານນີ້. ໂອເຄ ມັນອາດຈະບໍ່ພໍເນາະ ບໍ່ເປັນຫຍັງ ໃຊ້ຄຳວ່າ the most beautiful singer in our country. ຕໍ່ໄປ it's a very pretty cat ເນາະ ເຮົາກໍໃສ່ວ່າ is the most is the prettiest ນະ pretty ເນາະ ກໍໃສ່ບໍ່ແມ່ນ the most ເດ້ເນາະ ໃສ່ວ່າ prettiest cat I've ever seen. The next one, number five, it was a very cold day. ນີ້ ເຮົາກໍໃສ່ວ່າ it's the coldest ອັນນີ້ coldest day of the year. And the next one, the last one, number six, he is a very interesting teacher. ລາວເປັນຄູສອນທີ່ໜ້າສົນໃຈຫຼາຍ. ອັນນີ້ກໍໃສ່ວ່າ he is the most interesting teachers. Okay, sorry, teacher, okay, I've ever met. ລາວເປັນຄູສອນທີ່ໜ້າສົນໃຈຫຼາຍທີ່ຂ້ອຍໄດ້ພົບມາ. ກໍຈະປະມານນັ້ນເນາະ ບົດຮຽນເຮົາກໍຢູ່ປະມານນີ້ເນາະ. ໂອເຄ ບັດນີ້ເຮົາມາເບິ່ງໃນຂໍ້ 9 ແລະ ຂໍ້ 10 ອັນເຮົາເຮັດແລ້ວແລ້ວ. ບັດນີ້ຂໍ້ທີ 11 ກໍຈະເປັນ read and write ຄືເກົ່າ ຈະເປັນ ຢາກຂ້າມກໍໄດ້ເນາະ ນີ້ບໍ່ມີຫຍັງຫຼາຍເນາະ ກໍຈະບອກ ເພິ່ນຈະບອກວ່າ write A B B and C on the circle. ຕົວຢ່າງວ່າ A is bigger than B ເນາະ ອາດຈະເປັນຕົວໃດ ອາດຈະເປັນ A ຫຼື B ໃຫຍ່ກວ່າ B ແນ່ນອນ B ນີ້ເຮົາບໍ່ຮູ້ວ່າຕົວໃດເນາະ ອັນໃດເປັນ A B. B is smaller than C. B ແມ່ນນ້ອຍກວ່າເນາະ B ແມ່ນນ້ອຍກວ່າ C ສະແດງວ່າເຮົາຮູ້ແລ້ວເນາະ ໂຕນີ້ເຮົາຮູ້ແລ້ວ A ແມ່ນໃຫຍ່ກວ່າ B ແຕ່ວ່າ B ນ້ອຍກວ່າ C ສະແດງວ່າ B ແມ່ນຫົວກາງນີ້ເນາະ ມັນກໍເປັນ C ແລ້ວນີ້ຈະເປັນ C is the largest of all ເນາະ ຕົວນີ້ຈະເປັນ C ເນາະ A B C ກໍເທົ່ານັ້ນ ເທົ່ານັ້ນຊື່ໆ ກໍບໍ່ມີຫຍັງ. ແລ້ວກໍສຸດທ້າຍກໍແມ່ນ match correct endings. Endings ຄືຕົວໃດລົງທ້າຍດ້ວຍແນວໃດກໍບໍ່ຈຳເປັນນະ ຕົວນີ້ມັນຊ້ຳເນາະ ໜ້າຈະແມ່ນກ່ອນ ເພາະວ່າຕົວນີ້ເຮົາເຮັດມາແລ້ວ ມັນກໍໜ້າຈະເຂົ້າໃຈລະ. ໂອເຄ ນັ້ນຄືບົດຮຽນຂອງເຮົາເນາະ ຂອງບົດທີ 2 ຄ່ອນຂ້າງຍາວພໍສົມຄວນ ອາດຈະໃຊ້ເວລາຫຼາຍເນາະ ເພາະວ່າບົດຮຽນເພິ່ນກໍລາກຍາວມາເຫຼືອເກີນເນາະ ຕ້ອງວ່າ 10 ຫົວຂໍ້ພຸ້ນເນາະ. ສຳລັບມື້ນີ້ກໍອາຈານຄົງຈະ ໂອເຄ ພໍເທົ່ານີ້ກ່ອນເນາະ.